ານຕັດສິນອິດສະຫຼະພາບ 5 ປີ, ພົ້ນໂທດອອກມາຍັງບໍ່ເຂັດຫຼາບນຳຮອຍເກົ່າ, ຖືກເຈົ້າໜ້າທີ່ຈັບຕົວ ພ້ອມຂອງກາງຢາບ້າ 100 ກວ່າເມັດ. ທ້າວ ອຳໄພ ຫຼື ໄພ ອາຍຸ 37 ປີ ກຳມະກອນ ຢູ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຖືກເຈົ້າໜ້າທີ່ກອງເສດຖະກິດ ແລະ ປາບປາມຢາເສບຕິດ ປກສ ເມືອງສີສັດຕະນາກ ກັກຕົວໃນວັນທີ 25 ສິງຫາ 2014 ພ້ອມຂອງກາງຢາບ້າ 105 ເມັດ ມາດຳເນີນຄະດີໃນຂໍ້ຫາຄ້າຂາຍຢາເສບຕິດປະເພດຢາບ້າ. ຜ່ານການສືບສວນສອບສວນໃນເບື້ອງຕົ້ນຂອງເຈົ້າໜ້າທີ່, ທ້າວ ອຳໄພ ໄດ້ຮັບສາລະພາບວ່າ ຢາບ້າຈຳນວນດັ່ງກ່າວເປັນຂອງຕົນເອງແທ້, ຊຶ່ງຜູ້ກ່ຽວໄດ້ພົວພັນເສບຢາບ້າມາແຕ່ປີ 2009 ເປັນຕົ້ນມາ. ຢາບ້າທີ່ນຳມາເສບແມ່ນໄດ້ຊື້ນຳໄວລຸ້ນຢູ່ເຂດບ້ານທາດຫຼວງ, ຊື້ເທື່ອລະໜຶ່ງເມັດໃນລາຄາ 20,000 ກີບ. ມາຮອດທ້າຍເດືອນມິຖຸນາ ຫາເດືອນສິງຫາ 2014 ຈຶ່ງໄດ້ຕິດຕໍ່ຊື້ຢາບ້ານຳທ້າວ ຈານ ບໍ່ຮູ້ບ້ານ ມາເສບເອງ ແລະ ຂາຍຍ່ອຍ, ໂດຍຊື້ຄັ້ງລະ 10 ຫາ 20 ເມັດ ໃນລາຄາເມັດລະ 18,000 ກີບ, ແລ້ວໄປຂາຍຕໍ່ເມັດລະ 20 ຫາ 25,000 ກີບ. ຜູ້ກ່ຽວໃຫ້ຮູ້ຕື່ມອີກວ່າ ທ້າວ ຈານ ໄດ້ນຳເອົາຢາບ້າມາຂາຍໃຫ້ທັງໝົດຫ້າຄັ້ງ, ຄັ້ງລະ 20 ເມັດ ມີສອງເທື່ອ, 18 ເມັດ ມີໜຶ່ງເທື່ອ ແລະ ຄັ້ງລະ 100 ເມັດ ມີສອງເທື່ອ. ຄັ້ງສຸດທ້າຍໄດ້ໄປຊື້ນຳທ້າວ ຈານ ໃນວັນທີ 24 ສິງຫາ 2014 ຈຳນວນ 100 ເມັດ ໃນລາຄາ 1,700,000 ກີບ, ລວມກັບຢາບ້າທີ່ຂາຍບໍ່ໝົດໃນເທື່ອກ່ອນຫ້າເມັດ, ລວມທັງໝົດ 105 ເມັດ ເພື່ອຈະນຳໄປຂາຍຕໍ່ໃຫ້ໄວລຸ້ນ ແລະ ພັກພວກ. ຕໍ່ມາຈຶ່ງຖືກເຈົ້າໜ້າທີ່ເຂົ້າກັກຕົວ ພ້ອມຂອງກາງຢາບ້າຈຳນວນດັ່ງກ່າວມາດຳເນີນຄະດີ. ຜູ້ກ່ຽວໃຫ້ຮູ້ວ່າ ຜ່ານມາເຄີຍປະຕິບັດໂທດມາແລ້ວ 5 ປີ ຢູ່ຄ້າຍຄຸມຂັງດັດສ້າງຄົນຕ່າງດ້າວໂພນຕ້ອງ ໃນຂໍ້ຫາຄ້າຂາຍຢາເສບຕິດ. ປັດຈຸບັນທ້າວ ອຳໄພ ຍັງຢູ່ໃນຂັ້ນຕອນການສືບສວນສອບສວນຂອງເຈົ້າໜ້າທີ່ ເພື່ອຂະຫຍາຍຜົນຫາກຸ່ມແກ້ງຮ່ວມຂະບວນການ, ຕິດຕາມພວກກ່ຽວມາດຳເນີນຄະດີຕາມລະບຽບກົດໝາຍ, ພ້ອມທັງດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ຜູ້ກ່ຽວຢ່າງເຂັ້ມງວດ.